ລີຍມື້ນີ້ ແດດກໍບໍ່ແດດແຮງ ແລະ ຝົນກໍບໍ່ຕົກອີກ ອາກາດເປັນໃຈ. ມີທັງຄົນໄທ ຄົນຕ່າງປະເທດຫຼາຍຄົນ. ອ້ອມໆແຖວນີ້ມີແຕ່ຕຶກວັດຕຶກວາ ຊິມີໂຮງຮຽນຫຍັງດ້ານຫຼັງ. ກີ້ນີ້ລົງລົດໄຟຈາກດ້ານນູ້ນ ລົງຢູ່ສະຫຍາມ ແລ້ວກໍຍ່າງມາ ໄດ້ປະມານ 30-40 ກວ່ານາທີນີ້ລະ ກວ່າຊິມາຮອດນີ້. ງາມ ງາມຫຼາຍ.